ແມ່ ສະນາງ ຊ່ອຍກິນທານນຳ 200,000 ໂດຍ ໂດຍ. ໄປ ເອົາບຸນນຳກັນເດີ ສາທຸ ໃຫ້ເຈົ້າໂຊກຈະໝານ ຄິດແນວໃດໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ສາທຸ. ເຮັດສູດສັກລູກເລີຍພີ່ນ້ອງ ກໍຄືພຸ້ນເນາະ ພຸ້ນ ອີກຖາດໜຶ່ງຢູ່ພຸ້ນ ຢູ່ຫົວໜ້າພຸ້ນ ອີກຖາດໜຶ່ງຢູ່ນີ້ ຢູ່ນີ້ ບ່າວແມັກກໍຊິມາໃຫ້ເບິ່ງ ບ່າວແມັກຊິພາມາໃຫ້ເບິ່ງເດີ ກໍຄືທີ່ວ່າສະນາງລາວຝັນນະ ທຸກຄົນກໍຄືຊິເຫັນດີເນາະ ເພາະວ່າບາງຄົນກໍເຄີຍຖາມເຂົ້າມາຢູ່ ວ່າຢູ່ໝ່ອງໃດເນາະ. ນີ້ເດີພີ່ນ້ອງ ຂົວບ້ານດອນດົງນ້ອຍເນາະ ທີ່ເຮົາ ບ່າວແມັກເຄີຍມາຖ່າຍຄລິບຢູ່ຕອນທີ່ວ່າຂຸດເສົາໄຟເນາະ ແລ້ວກໍຫັ້ນກໍເປັນສານຫຼັກບ້ານເນາະ ໄອ້ຝັ່ງນັ້ນກໍເລີຍກໍໄຜ່ໄປກໍເປັນນ້ຳຂອງເນາະ ເລີຍໄປອີກກໍດອນໄຜ່ ມັນເປັນດອນນ້ອຍໆເນາະພີ່ນ້ອງ. ກໍນີ້ເດີທຸກຄົນ ນີ້ທີ່ຝັນເນາະ ອັນນີ້ກໍເປັນແດນຂອງພໍ່ເຖົ້າຫາເນາະ ແຕ່ວ່າເພິ່ນຂາຍໃຫ້ອີກເຈົ້າໜຶ່ງໄປແລ້ວເນາະ ຂາຍໃຫ້ຄົນໃນບ້ານນີ້ແຫຼະ. ນີ້ກໍເປັນຂອງແມ່ເຖົ້າໜູໄພ ກໍຄືເປັນຂອງແມ່ເຖົ້າຂອງສະນາງເອງເນາະ ທີ່ລາວເຄີຍເປັນອະດີດໝໍລຳດັງນະ ພີ່ນ້ອງ ພີ່ນ້ອງກໍຄືຊິຮູ້ຈັກເນາະ ແມ່ໜູໄພ ເພິ່ນເປັນໝໍລຳຕັ້ງແຕ່ຍຸກສະໄໝກ່ອນນະເນາະ. ນີ້ກໍເປັນຖາດຂອງແມ່ເຖົ້າໃຫຍ່ເນາະ ທີ່ວ່າສະນາງລາວຝັນວ່າລາວໄດ້ເກັບອີ່ສັງແຫຼະ ວ່າມີຄົນມາໃຫ້ຂອງໃຫ້ສິ່ງລາວເນາະ ໜ້າຈະຢູ່ໃນໄຮ່ນານີ້ແຫຼະ ທີ່ລາວເວົ້າເນາະ ວ່າເຂົາຢູ່ນີ້ ບາດນີ້ໃຫ້ເຮັດບຸນເຮັດກຸສົນຫຍັງໃຫ້ນີ້ແຫຼະ. ຫຼັງຈາກນັ້ນສະນາງລາວກໍໄດ້ໄປເຮັດໃຫ້ເນາະ ຢູ່ທີ່ວັດບ້ານດອນຮີ ສ່ວນບ່າວແມັກມື້ນັ້ນກໍຄືບໍ່ໄດ້ໄປ ເພາະວ່າຂ້ອຍກໍໄປອີກງານໜຶ່ງເນາະ ຢູ່ທີ່ ໄປຂໍ ໄປທຳບຸນມື້ນັ້ນ ໄປທຳບຸນແລ້ວກໍໄປຂໍຫຼຽນອາຈານປູ່ສາສຸດເນາະ ກໍຄືແຍກກັນໄປເນາະ. ນີ້ເດ້ ເຂດແດນເພິ່ນເນາະ ແດນພໍ່ເຖົ້າຫາ ກັບອັນນີ້ຂອງແມ່ເຖົ້າຫຼຽງ ກໍຄືເປັນແມ່ຂອງແມ່ເຖົ້າໜູໄພເນາະ ຖ້າບ່າວແມັກຈື່ບໍ່ຜິດ. ມື້ນີ້ເພິ່ນຊິສູດສັກດູດພີ່ນ້ອງ ບ່າວແມັກກໍມາຊ່ອຍກິນທານເນາະ ແລ້ວກໍອຸທິດສ່ວນບຸນກຸສົນໃຫ້ເພິ່ນເນາະ. ອັນນີ້ໜ້າຈະເປັນໄຮ່ນານີ້ແຫຼະ ທີ່ສະນາງລາວຝັນນະເດີທຸກຄົນ ທີ່ວ່າລາວເຫັນເປັນບໍ່ອີ່ສັງນະ ບໍ່ເງິນບໍ່ຄຳ. ຫັ້ນກໍເປັນເຮືອນແມ່ເຖົ້າເນາະ ເພິ່ນກຳລັງຊິເສັ້ນບາຍຂອບບອກນີ້ແຫຼະ. ກໍຖືວ່າເປັນມື້ງາມຍາມດີເດີທຸກຄົນເດີ ເພາະວ່າໄຟຟ້າກໍມາເຂົ້າດອນວານນີ້ ບ່າວແມັກກໍເລີຍພາລູກມາເຂົ້າກຳຢູ່ທີ່ບ້ານດອນດົງເນາະ ເພາະວ່າຄັນຊິເຂົ້າຢູ່ທີ່ບ້ານເມືອງແສນນະພີ່ນ້ອງ ແມ່ເຖົ້າລາວກໍບໍ່ຄ່ອຍແຂງແຮງ ບາດນີ້ກໍຍາກນຳລູກບ່າວແມັກທີ່ຕ້ອງໄປໂຮງຮຽນເນາະ ບໍ່ມີຄົນໜຶ້ງເຂົ້າໜຶ້ງນ້ຳ ພໍ່ເຖົ້າກໍຕ້ອງຂ້າມເຮືອຂ້າມແພໄປນອນຢູ່ພຸ້ນ ຍາມເຊົ້າກໍຕ້ອງມາຈັ່ງຊີ້ນະ ປ່ອຍງົວແດ່ ວຽກບ້ານການເມືອງ ມັນກໍໄດ້ຍາກກັນຫຼາຍສິ່ງຫຼາຍຢ່າງ ກໍເລີຍຕົກລົງກັນວ່າ ໃຫ້ມາເຂົ້າຢູ່ພີ້ດີກວ່າເນາະ ມາເຂົ້າກຳຢູ່ທີ່ບ້ານດອນດົງ ກໍຄືຈັ່ງຊີ້ແຫຼະ ກໍມີງານນຳແດ່ ມັນກໍສົນ ບາດນີ້ຄັນວ່າແມ່ເຖົ້າລາວໄປ ມັນກໍຍາກ ຄືບ່າວແມັກວ່ານະ ມັນຍາກຫຼາຍຢ່າງຫຼາຍ ລາວກໍເລີຍວ່າ ເຈົ້າຢູ່ພຸ້ນຢູ່ຄົນດຽວ ເຈົ້າຊິໄຫວບໍ່ລູກ ລາວວ່າເນາະ. ແມ່ກໍຊິມີມື້ໄປມື້ບໍ່ ບາດນີ້ລາວກໍບໍ່ຄ່ອຍແຂງແຮງ ສ່ວນຫຼາຍພີ່ນ້ອງກໍຄືຫຼັກໆຢູ່ພີ້ເນາະ ເພາະວ່າຢູ່ຫັ້ນກໍມີແຕ່ແມ່ເຖົ້າຄົນດຽວເນາະ ແມ່ເຖົ້າແພງຈັນ ລາວກໍສົນຂອງລາວຫັ້ນແຫຼະ ຄັນລາວຊິມາ ກໍເລີຍຕັດສິນໃຈມາເຂົ້າກຳຢູ່ທີ່ບ້ານດອນດົງເອົາຊະ ມາສະຫຼອງໄຟ ກໍຖືວ່າເປັນບຸນຂອງລູກສາວບ່າວແມັກ ເພິ່ນກໍມາເປີດໄຟໃຫ້ໃຊ້ ວານນີ້ປະມານໝ່ອງ 3 ໂມງແລງເນາະ ຖ້າທຸກຄົນກໍຄືຊິຮູ້ ຊິຈື່ໄດ້ຢູ່ດອກບ້ານນີ້ທຸກຄົນ ເພາະວ່າໄຟດັບວານນີ້ເດ້.